ເບິ່ງເດີ ເງິນໄດ໋ນີ້ ຢູ່ໃນຊອງ 10 ລ້ານກີບເນາະ. ພໍ່ຫຍັງກໍອົງກີ້ລືມ ທາງ ດລ ຄອນສະຫວັນ ພ້ອມຄອບຄົວ ແລະກະພໍ່ແອ ແມ່ໂຈ ພ້ອມດ້ວຍວົງສາຄາລະຍາດ ຕະກູນໂຄດໂຍທິເນາະ ເປັນເຈົ້າພາບພະໃຫຍ່ ເປັນເຈົ້າພາບພະໃຫຍ່ ພະປະທານ ຢູ່ສາລາໂຮງທຳຫຼັງໃໝ່ຂອງບ້ານຫ້ວຍເລົາເຮົາເນາະ. ເພິ່ນໄດ້ເປັນເຈົ້າພາບ ແລະເພິ່ນກະໄດ້ເປັນເຈົ້າພາບຜ້າປ່າອີກໄດ໋ນີ້ເນາະ. ເປັນເຈົ້າພາບຕົ້ນຜ້າປ່ານຳພະອາຈານອີກ ຖືວ່າເປັນເຈົ້າພາບນຳກັນລວມຫຼາຍເຈົ້າພາບເນາະ. ເພິ່ນຢາຍຊອງຊ່ວຍອີກນີ້ ໄດ້ເງິນໃສ່ແມ່ໃຫຍ່ ພໍ່ຍາດແມ່ໂຍມ ເຈົ້າພາບເຈົ້າສັດທາ ໄດ້ສ້າງນ້ຳກະທຳບຸນເນາະ ເປັນການຕັນຄ້ອງເຕືອນສັນຍານ. ເອົາ ໃຫ້ຢູ່ດີມີແຮງ ມີຄວາມສຸກ ຄວາມຈະເລີນ ສຸກກາຍສຳບາຍໃຈ. ຂໍໃຫ້ຄຸນພະພຸດຈົ່ງຊ່ວຍຄ້ຳ ຄຸນພະທຳຈົ່ງຍູ້ສົ່ງ ຄຸນພະສົງຈົ່ງປົກປັກຮັກສາທຸກວັນແລງເຊົ້າ. ອັນວ່າເຫງົາແລະໄຂ້ ຫວັດໄອໄພພະຍາດ ໃຫ້ຫາຍໜີຈາກເຈົ້າໄກຂ້າງຫ່າງເຫີນເດີ. ຂໍໃຫ້ມີ ອຸອະມຸມະມຸນມາ ມາຄືໄຊໄຫຼແຫຼກ ມາຄືແກ້ງໄຫຼໂຮມ ໃຫ້ລ່ຳໃຫ້ລວຍ ໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ເບິດສູ່ຜູ້ສູ່ຄົນເດີ. ສາຍທານສາຍສັດທາ ຄະນະເຈົ້າພາບເຈົ້າສັດທາ ທາງອາຈານສົມຫວັງ ເຈົ້າອະທິການວັດ ວ່າໃຫ້ປະຊາສຳພັນ ເພື່ອປະກາດຕື່ມແຈ້ງໃຫ້ທາງຍາດໂຍມໃຫ້ຮັບຮູ້ກັນວ່າຕອນນີ້ຖືວ່າທາງລົດແຫ່ເພິ່ນມາຮອດແລ້ວເດ້. ທາງແມ່ອອກ ເຈົ້າພາບມາແຕ່ປະເທດເພື່ອນບ້ານເຮົາ ທາງປະເທດໄທ ເພິ່ນມາຮອດແລ້ວ. ເພິ່ນກຳລັງຊິເປີດ ເພິ່ນກຳລັງຊິເປີດ. ເພິ່ນກຳລັງຊິເປີດ ເພິ່ນກຳລັງຊິເປີດ. ຮະ ແປັດຕີ້ ແປັດຕີ້ຊະ. ໂອ້ຍ ໂທຫາ ບອກໄປໂທຫາໄດ້ບໍ່ໄດ້? ບອກເພິ່ນອີກກໍໄດ້ ຄັນວ່າອັນນີ້. ໂອ້.